ລົງຢູທູບໄດ້ບາດນີ້ນະ. ບັນດາຊາຍແບບນາງແບບຫຼາຍໆຄົນເນາະ ມີຄວາມຮູ້ສຶກແນວໃດເນາະທີ່ວ່າ ດີໃຈເນາະ. ຜູ້ນີ້ເດ ໂອ້ ຍັງເນາະ. ອັນເຈົ້າ ອັນນີ້ກໍແມ່ນງານເດີນແບບຢູ່ຫໍວັດທະນະທຳເນາະ. ໃຜທີ່ເບິ່ງທາງຢູທູບກໍສາມາດຄອມເມັນໄດ້ເດີ. ຮູ້ສຶກແນວໃດແດ່ເນາະ? ດີໃຈ. ຢ່າລືມເສີດເຂົ້າເດີ ຢູທູບ. ຮູ້ສຶກແນວໃດແດ່ເນາະ ທີ່ວ່າມາເດີນແບບຄັ້ງນີ້? ເກັກຢ່າງດຽວ. ຊັນນີ ຮູ້ສຶກແນວໃດມື້ນີ້ເນາະ? ຕື່ນເຕັ້ນນະ. ຕື່ນເຕັ້ນຫຼາຍ. ໂອ້ ມື້ນີ້ຊິໄດ້ອອກວະ ປັນນາງງາມ. ສາວດາ ຂໍສຳພາດແດ່ ຮູ້ສຶກແນວໃດເນາະມື້ນີ້ເນາະ? ປຶ້ມປີຕິ ປຶ້ມປີຕິ. ຢ່າມາຖ່າຍ ມາຖ່າຍ ເຈັບຕາ. ຮະ? ເຈັບຕາ. ເບິ່ງ ເອົາສຳພາດຊ່າງແຕ່ງໜ້າກັນ ຮູ້ສຶກແນວໃດເນາະ? ອັນນີ້ເດ້ ໂອ້ ອາຍ ອາຍ ໂອ້ ອາຍ ອາຍ. ຢ່າລືມເດີ ເສີດເຂົ້າໄປເບິ່ງເດີ ຢູທູບ. ວິດີໂອຫວາ. ຮາຍ ສະບາຍດີ. ເຈົ້າ ຮູ້ສຶກແນວໃດເນາະ? ໂສດ ໂສດ ໂສດ. ໂອ້ຍ ດີໃຈຫຼາຍເດີ. ອັນ ໂຄສົກກະຫຼໍ່ ຫວາ. ໂອ້ ຂອບໃຈຫຼາຍ ຍອມໂຄສົກເນາະ. ໄປເມືອ ຂໍສຳພາດແດ່ ຢູທູບ ຢູທູບ. ໂອ້ຍ ໂອ້ຍ ເດີນະ ຕອນນີ້ກຳລັງແຕ່ງໜ້າຢູ່ເນາະ ອັນນີ້ເນາະ. ແມ່ນແຫຼະ ແມ່ນແຫຼະ. ງາມ ງາມຂະໜາດ ປານປີໃໝ່. ໄດ້ຂ່າວວ່າປີໃໝ່ມີແຟນໃໝ່ ໂດຍທີ່ວ່າປາສະຈາກເສຍຫຍັງເກາະ 10 ດາລາ. 10 ດາລາບໍ່? ເກັບຕົກບໍ່? ເກັບຕົກເດີ ເກັບຕົກເບື້ອງຫຼັງເດີນແບບທີ່ຫໍວັດທະນະທຳ ວັນທີ 24 ເດືອນ 12 2011. ເຈົ້າ. ປີໜ້າໂລກກະແຕກແລ້ວ. ຄົນນີ້ເປັນຄົນງາມເດີໃນປັດຕະພີ. ວ້າ ໃນປະຕິທິນ ໃນປັດຕະພີ ມີຄົນດຽວນີ້ແຫຼະທີ່ງາມທີ່ສຸດ. ວ້າ ໂອເຄ. ເຈົ້າ. ເກີດກ່ອນເດ້ ກໍເລີຍງາມກ່ອນ. ເອົາ ໄປທ່ຽວ. ຂໍສຳພາດດີໄຊເນີແດ່ ຮູ້ສຶກແນວໃດເນາະ ມື້ນີ້ເນາະ ທີ່ວ່າມາໂຊເສື້ອຜ້າເນາະ? ດີໃຈແລ້ວກໍພູມໃຈເນາະ ໂອ້ ທີ່ໄດ້ເຮັດ ເຈົ້າ ເສື້ອຜ້າ ແລ້ວກໍໃຫ້ໂມເດວງາມໆ ໄດ້ນຸ່ງເນາະ ແລ້ວກໍໄດ້ໂຄສະນາໄປນຳ. ໂອ້ ເຈົ້າ ເຈົ້າ ອ້າວ ຂອບໃຈສຳລັບຄຳສຳພາດ ຄຳຕອບນະ ຂອບໃຈຫຼາຍ.